ລວມຍອດຜະລິດຕະພັນພາຍໃນປີ 2025 ຂອງນະຄອນຫຼວງວຽງຈັນຂອງພວກເຮົາແມ່ນບັນລຸໄດ້ເກືອບ 90 ພັນຕື້ກີບ, ສະເລ່ຍຕໍ່ຫົວຄົນເທົ່າກັບ 85 ລ້ານກວ່າກີບ. ໂຄງປະກອບເສດຖະກິດໄດ້ມີການຫັນປ່ຽນຕາມທິດທາງທີ່ກຳນົດໄວ້, ການບໍລິການເພີ່ມຂຶ້ນຈາກ 36.2 ສ່ວນຮ້ອຍ ມາເປັນ 38 ສ່ວນຮ້ອຍ. ໃນ 5 ປີຜ່ານມາ, ນະຄອນຫຼວງວຽງຈັນບັນລຸຜົນສຳເລັດຫຼາຍດ້ານເຊັ່ນ ດ້ານການເມືອງຮັກສາໄດ້ຄວາມສະຫງົບໝັ້ນຄົງ, ການປະຕິບັດພາລະບົດບາດນຳພາຂອງພັກທຸກຂັ້ນໄດ້ຮັບການຍົກສູງຂຶ້ນ, ບັນດາແນວທາງມະຕິຄຳສັ່ງຂອງສູນກາງໄດ້ຮັບການຜັນຂະຫຍາຍ, ຈັດຕັ້ງປະຕິບັດ ແລະ ໄດ້ຮັບໝາກຜົນຕົວຈິງ, ເສດຖະກິດໄດ້ຮັບການພັດທະນາຢ່າງຕໍ່ເນື່ອງ, ສະເລ່ຍ 5.34 ສ່ວນຮ້ອຍຕໍ່ປີ. ລວມຍອດຜະລິດຕະພັນພາຍໃນປີ 2025 ບັນລຸໄດ້ເກືອບ 90 ພັນຕື້ກີບ, ສະເລ່ຍຕໍ່ຫົວຄົນເທົ່າກັບ 85.17 ລ້ານກີບ. ໂຄງປະກອບເສດຖະກິດໄດ້ມີການຫັນປ່ຽນໄປຕາມທິດທີ່ກຳນົດໄວ້. ໃນນັ້ນ, ຂະແໜງກະສິກຳຫຼຸດລົງຈາກ 14.3 ສ່ວນຮ້ອຍ ມາເປັນ 13 ສ່ວນຮ້ອຍ ໃນປີ 2025, ອຸດສາຫະກຳຫຼຸດລົງຈາກ 49.5 ມາເປັນ 49 ສ່ວນຮ້ອຍໃນປີ 2025. ການບໍລິການເພີ່ມຂຶ້ນຈາກ 36.2 ສ່ວນຮ້ອຍ ມາເປັນ 38 ສ່ວນຮ້ອຍໃນປີ 2025. ພື້ນຖານໂຄງລ່າງໄດ້ຮັບການພັດທະນາຕາມແຜນຜັງສະບັບທີ 3, ເຂດເມືອງເກົ່າໄດ້ຮັບການຟື້ນຟູ ແລະ ບູລະນະຮັກສາ, ການພັດທະນາພື້ນຖານໂຄງລ່າງຫົນທາງໄດ້ຮັບການກໍ່ສ້າງສ້ອມແປງ, ທາງດ່ວນວຽງຈັນ-ວັງວຽງ, ທາງລົດໄຟລາວ-ຈີນ, ເສັ້ນທາງເຊື່ອມຕໍ່ລະຫວ່າງເມືອງກັບບັນດາແຂວງ, ແນວທາງການຕ່າງປະເທດຂອງພັກໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າ. ມາຮອດປັດຈຸບັນ, ນະຄອນຫຼວງວຽງຈັນໄດ້ພົວພັນຮ່ວມມືກັບ 19 ປະເທດ 74 ນະຄອນ, ສ້າງເປັນນະຄອນມິດຕະພາບນຳກັນແລ້ວ 17 ນະຄອນ. ເຫັນໄດ້ວ່າບົດບາດຂອງນະຄອນຫຼວງວຽງຈັນສູງເດັ່ນຂຶ້ນບົນເວທີພາກພື້ນ ແລະ ສາກົນ. ເພື່ອສືບຕໍ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ນະຄອນຫຼວງວຽງຈັນຈະສຸມໃສ່ສ້າງນະຄອນຫຼວງວຽງຈັນເປັນສູນກາງທາງດ້ານການເມືອງ, ການປົກຄອງ ແລະ ຮັບປະກັນສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ, ຄວາມປອດໄພ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມຢ່າງໜັກແໜ້ນ.